ບາຍດີ ມື້ນີ້ເນາະ ຊິມາກິນແຮັບປີວັນເນາະ ແຮັບປີວັນເດີ ປີວັນ PP ແຮັບປີວັນ ເປັນແຄບຊູນມື້ນີ້ເນາະ ແຄບຊູນ. ດຽວມື້ນີ້ຊິມາກິນກ່ອນນອນເນາະ ເພື່ອສຸຂະພາບ. ມື້ນີ້ເຈັບຄໍເນາະ ມື້ນີ້ຊິມາກິນໃຫ້ເບິ່ງ ມັນຈະເປັນກ່ອງແບບນີ້ເດີ ສະໝຸນໄພແຮັບປີວັນ ມີກ່ອງງາມໆແບບນີ້ ຊິມາກິນສອງແຄບຊູນ. ມື້ນີ້ເຈັບຄໍເນາະ ໂຕນີ້ມັນຮັກສາໄດ້. ຖອດແຄບຊູນເລີຍ ມັນຈະລົດຊາດຈະຂົມເນາະ ສອງແຄບຊູນ ເທເລີຍ ເທແຄບຊູນ ຖອດແຄບຊູນເທເລີຍ. ບາງຄົນຖ້າອັນຂົມກໍກິນເປັນແຄບຊູນກໍໄດ້ເນາະ ແຕ່ຢາກໃຫ້ມັນຊຶມຊັບເຂົ້າໃນຮ່າງກາຍ ແລ້ວຊຶມຊັບໃນກະເພາະລຳໄສ້ຂອງເຮົານະ. ບາງຄົນເປັນກະເພາະບາດ ເປັນກະເພາະ ເປັນບາດເປັນແຜເນາະ ຈຸກ ເສຍດ ແໜ້ນ ກົດໄຫຼຍ້ອນບໍ ນີ້ແຜໃນກະເພາະລຳໄສ້ ຕົວນີ້ກິນເລີຍ. ມີແຕ່ແນະນຳໃຫ້ກິນແບບນີ້ເລີຍເນາະ ຖອດແຄບຊູນປະສົມໃສ່ນ້ຳອຸ່ນເນາະ ປະສົມໃສ່ນ້ຳອຸ່ນ. ກໍຄົນທີ່ເປັນໂລກກະເພາະບໍ ເຈັບຄໍ ລິດສີດວງ ພວກນີ້ ສາມາດເທລົງໄປນີ້ເລີຍ ຖ່າຍອອກເລືອດນະ. ແນະນຳໃຫ້ກິນແບບນີ້ເລີຍ ປະສົມໃສ່ນ້ຳອຸ່ນເນາະ. ນ້ຳອຸ່ນນີ້ຈະເປັນຕົວຊຶມຊັບ ຈະບໍ່ເກາະຕົວ ມັນຈະຊຶມຊັບໄວເນາະ ເຂົ້າໃນຮ່າງກາຍຂອງເຮົາ. ຈະໃສ່ ມື້ນີ້ຊິມາໃສ່ກາເຟພ້ອມເນາະ ກາເຟມີສະໝຸນໄພເນາະ. ຕົວນີ້ຊະນິດເປັນກາເຟເນາະ ຕົວນີ້ເປັນຊະນິດເປັນແຄບຊູນ. ສະໝຸນໄພຂອງເຮົາມີສອງຢ່າງເນາະ ຊະນິດກາເຟ ແລະ ຊະນິດແຄບຊູນ. ສຳລັບຜູ້ເຖົ້າຈະກິນແບບກາເຟກໍໄດ້ເນາະ ອັນນີ້ກິນລົດຫອມ ກິນແລ້ວຕິດໃຈເນາະ. ອັນນີ້ຊະນິດເປັນແຄບຊູນເນາະ ມັນຈະເປັນແຄບຊູນຕົວນີ້ ແຄບຊູນເນາະ. ນີ້ ອັນນີ້ເປັນກາເຟເດີ. ກ່ອງໜຶ່ງມັນມີ 12 ຊອງ ຕົວນີ້ ໃນກ່ອງໜຶ່ງມີ 30 ແຄບຊູນ. ສຳລັບຄົນທີ່ເປັນໂລກ ຫຼື ຕ່າງໆ ສາມາດກິນຕົວແຄບຊູນໄດ້ ຊຶມຊັບ ເພາະວ່າເປັນໂລກເບົາຫວານ ເປື່ອຍເບົາຫວານແຫ້ງ ແຜຕິດເຊື້ອຕ່າງໆ ມີໂລກຕັບ ໄຂຫຼັງ ກະເພາະລຳໄສ້ ລິດສີດວງ ອັນນີ້ກິນໄດ້ໝົດ. ສະເກັດເງິນ ໂລກເກົາ ປະດົງຂໍ້ ສາມາດກິນໄດ້ໝົດ. ລົງຂາວ ໜອງໃນແທ້ ໜອງໃນທຽມນີ້ ໂລກອັນທາງເພດສຳພັນນີ້ກິນໄດ້ເລີຍໃນກ່ອງນີ້ເລີຍເນາະ. ເພາະວ່າສະໝຸນໄພຢູ່ນີ້ສະກັດຈາກທຳມະຊາດເປັນແຄບຊູນ ບໍ່ໄດ້ຜ່ານຄວາມຮ້ອນ ຈຶ່ງເຫັນຜົນໄວເນາະ. ໃຊ້ຊະນິດແຄບຊູນເລີຍສຳລັບຄົນທີ່ເປັນໂລກຕ່າງໆເນາະ. ອັນນີ້ກໍສັບພະຄຸນຄືກັນ ແຕ່ມັນຜ່ານຄວາມຮ້ອນເນາະ. ອັນນີ້ຈະສະກັດເປັນສຳລັບຄົນຜູ້ເຖົ້າທີ່ມັກກິນກາເຟກໍຈັດໄປເລີຍເນາະ. ອັນນີ້ກ່ອງມາກິນສອງ ອັນນີ້ກິນກັບສະໝຸນໄພເດີ ໂຕເປັນແຄບຊູນ. ອັນນີ້ກິນລວມກັນກໍໄດ້ ໃສ່ເລີຍ ແຄບຊູນ. ແຮັບປີວັນສອງແຄບຊູນ ແລ້ວກະສະໝຸນໄພກາເຟໜຶ່ງຊອງ ປະສົມກັນເລີຍ. ນີ້ໃສ່ຊະນິດປັ້ນເນາະ ກິນລວມກັນເລີຍ. ນີ້ ສຳລັບຄົນທີ່ເຄີຍກິນແລ້ວເນາະ ວ່າກິນແນວໃດເນາະ ວິທີກິນກະມີແບບນີ້ເນາະ. ສຳລັບຄົນທີ່ເປັນເບົາຫວານນະ ແນະນຳໃຫ້ກິນເປັນແຄບຊູນກໍໄດ້ ຫຼືວ່າປະສົມນ້ຳກໍໄດ້ເນາະ. ມັນຈະຊຶມຊັບເຂົ້າໃນເສັ້ນເລືອດຂອງເຮົາໄວ ຕົວນີ້ ມັນຈະໄປຂັບອັນທາດນ້ຳຕານເນາະ ໄປຟອກເລືອດຂອງເຮົາໃຫ້ສະອາດເນາະ ແນະນຳເນາະ ຕົວນີ້ເນາະ. ຊະນິດແຄບຊູນເນາະ ອັນນີ້ແຮັບປີວັນເນາະເຈົ້າ.